ບາງທຸລະກິດສີຂຽວທີ່ເຈົ້າຮູ້ຈັກອາດເປັນພຽງການໂຄສະນາ, ແຕ່ໃນຄວາມເປັນຈິງບໍ່ໄດ້ຊ່ວຍສິ່ງແວດລ້ອມຫຍັງເລີຍ ແລະ ສິ່ງເຫຼົ່ານີ້ເອີ້ນວ່າການຟອກຂຽວ. ບໍ່ວ່າຈະແບບໃດກໍຕາມ, ການຟອກຂຽວສາມາດທຳລາຍຄວາມໜ້າເຊື່ອຖື ແລະ ຊື່ສຽງທຸລະກິດຂອງເຈົ້າໄດ້. ຕົວຢ່າງການກ່າວອ້າງທີ່ມັກພົບເຫັນກ່ຽວກັບການຟອກຂຽວ. ໜຶ່ງ, ຜະລິດຕະພັນເປັນມິດຕໍ່ສິ່ງແວດລ້ອມ, ແຕ່ບໍ່ມີຄຳອະທິບາຍໃດໆເພີ່ມເຕີມ. ສອງ, ຜະລິດຈາກທຳມະຊາດ 100%, ແຕ່ຄຳວ່າທຳມະຊາດທີ່ເວົ້ານັ້ນໝາຍເຖິງຫຍັງ? ສາມ, ວັດສະດຸຣີໄຊເຄິນ, ແຕ່ບໍ່ບອກວ່າສ່ວນປະກອບວັດສະດຸຫຍັງແດ່ ແລະ ຈັກເປີເຊັນ. ສີ່, ປາສະຈາກການນຳໃຊ້ພລາສຕິກ, ແຕ່ຜະລິດຕະພັນນັ້ນຫຸ້ມຫໍ່ດ້ວຍພລາສຕິກ. ຫາກເຈົ້າກຳລັງສ້າງທຸລະກິດສີຂຽວ, ຫົກສິ່ງຕໍ່ໄປນີ້ສຳຄັນຫຼາຍທີ່ຈະຊ່ວຍໃຫ້ເຈົ້າຫຼີກລ່ຽງການຟອກຂຽວໄດ້. ໜຶ່ງ, ອະທິບາຍຢ່າງຈະແຈ້ງວ່າເຈົ້າໃຊ້ວັດສະດຸໃດ. ສອງ, ລະບຸປະລິມານຂອງວັດສະດຸຣີໄຊເຄິນທີ່ໃຊ້ໃນການຜະລິດ. ສາມ, ມີຄວາມຈິງໃຈຕໍ່ຂີດຈຳກັດຂອງຕົນເອງ. ສີ່, ຫຼີກລ່ຽງການໃຊ້ຄຳເວົ້າເກີນຈິງ ເຊັ່ນ ເປັນມິດຕໍ່ສິ່ງແວດລ້ອມ 100% ນອກເສຍຈາກວ່າເຈົ້າຈະພິສູດໄດ້. ຫ້າ, ສະແດງຂັ້ນຕອນການເຮັດວຽກຂອງເຈົ້າ, ຕົວຢ່າງ ການຖ່າຍຮູບ ຫຼື ສະແດງແຫຼ່ງທີ່ມາ. ຫົກ, ສືບຕໍ່ພັດທະນາຢ່າງຕໍ່ເນື່ອງ. ການເຮັດທຸລະກິດທີ່ເປັນມິດຕໍ່ສິ່ງແວດລ້ອມບໍ່ຈຳເປັນຕ້ອງສົມບູນແບບ, ແຕ່ຫົວໃຈສຳຄັນແມ່ນຄວາມຊື່ສັດຕໍ່ລູກຄ້າ, ເພາະວ່າລູກຄ້າຫຼາຍຄົນໃຫ້ຄວາມສຳຄັນຕໍ່ຄວາມຊື່ສັດຫຼາຍກວ່າຄວາມສົມບູນແບບ. ມາທົບທວນຜະລິດຕະພັນເຮົາອີກຄັ້ງກ່ອນໂຄສະນາຈາກຫ້າຄຳຖາມນີ້. ໜຶ່ງ, ເຮົາກຳລັງກ່າວເຖິງສິ່ງແວດລ້ອມໃນແບບໃດ? ສອງ, ເຮົາພິສູດຄຳເວົ້າຂອງຕົນເອງໄດ້ຫຼືບໍ່? ສາມ, ເຮົາມີຫຼັກຖານພຽງພໍຫຼືບໍ່? ຕົວຢ່າງເຊັ່ນ ຮູບພາບ, ຕົວເລກ ແລະ ຄຳອະທິບາຍ. ສີ່, ຂໍ້ຄວາມຂອງເຮົາຊັດເຈນ ແລະ ຕົງປະເດັນຫຼືບໍ່? ຫ້າ, ເຮົາກຳລັງເວົ້າເກີນຈິງເພື່ອດຶງດູດຄວາມສົນໃຈຫຼືບໍ່? ທຸກຄົນສາມາດເຂົ້າມາຮຽນຮູ້ເພີ່ມເຕີມ ແລະ ທົດລອງຜະລິດຕະພັນສີຂຽວດ້ວຍຕົນເອງໄດ້. ສະແກນ QR ນີ້ເລີຍ.